ອີກໜຶ່ງຄຳຖາມທີ່ຢາກຖາມທ່ານສາຄອນ ເຊື່ອວ່າເປັນຄຳຖາມທີ່ນັກລົງທຶນທຸກຄົນຢາກຮູ້ ເວົ້າເຖິງເລື່ອງຂອງເງິນປັນຜົນ ການປັນຜົນໃຫ້ແກ່ນັກລົງທຶນ. ເຮົາຢາກຮູ້ວ່າທາງ JDB ນີ້ ຫຼັງຈາກທີ່ວ່າເຮົາໃຫ້ທຸກຄົນໄດ້ເປັນເຈົ້າຂອງ IPO ຮຽບຮ້ອຍແລ້ວ ເຮົາຈະມີຫຼັກການ ຫຼື ມີນະໂຍບາຍໃນການຈ່າຍເງິນປັນຜົນແນວໃດໃຫ້ແກ່ນັກລົງທຶນ? ຂໍເຊີນທ່ານສາຄອນແບ່ງປັນໄດ້ເລີຍເຈົ້າ. ສຳລັບຄຳຖາມນີ້ ຫຼາຍໆທ່ານກໍຄືຈະໄດ້ຄຳຕອບແດ່ແລ້ວເນາະ, ແຕ່ຂ້າພະເຈົ້າໃນນາມ CEO ເນາະ, ໂຕນີ້ຂ້າພະເຈົ້າຂໍຮັບຮອງໄດ້ເລີຍ ກ້າຟັນທົງ, ເພາະວ່າທຸກຢ່າງເຮົາໄດ້ ກ່ອນທີ່ຈະເຂົ້າຕະຫຼາດຫຼັກຊັບນີ້ ກໍຄືເຮົາຕ້ອງໄດ້ປະຊຸມຂາຫຸ້ນຜ່ານມາ, ຄືຂ່າວດີທີ່ສຸດຄືໂຕນີ້ນີ້ ຄືຂາຫຸ້ນເດີມເຮົາຜ່ານມາເພິ່ນຍັງບໍ່ໄດ້ປັນຜົນ, ກຳໄລສະສົມເຮົາຍັງຢູ່, ຖານະການເງິນເມື່ອກີ້ຫຼາຍໆທ່ານກໍເຫັນແລ້ວ. ສິ່ງທີ່ດີທີ່ສຸດ ທີ່ຈະແຈ້ງທີ່ສຸດ ຄືເຮົາໄດ້ຮັບຮອງຈາກຂາຫຸ້ນເດີມຮຽບຮ້ອຍແລ້ວ, ຫຼັງຈາກ IPO ເຮົາຈະເອົາເງິນກ້ອນນັ້ນເຂົ້າມາປັນຜົນໃຫ້ກັບຜູ້ຖືຫຸ້ນເດີມ. ອັນນີ້ເຟີມເລີຍ ເພາະວ່າເຮົາມີນິຕິກຳຮັບຮອງ, ເຫຼືອແຕ່ຈະປັນແບບໃດ ຈະປັນເທົ່າໃດ. ອັນນີ້ຜູ້ຖືຫຸ້ນເດີມເຫັນດີເອກະພາບ ມີນິຕິກຳແລ້ວ. ສະນັ້ນ ຫຼັງຈາກ IPO ແລ້ວ ກໍປະມານເດືອນໜຶ່ງ ສອງເດືອນນີ້ ໄດ້ເງິນປັນຜົນແນ່ນອນ. ຫຼາຍທ່ານກໍຈະເຂົ້າໃຈວ່າຈະໄດ້ຫຼາຍຫຼືໄດ້ໜ້ອຍ. ຫຼາຍທ່ານເຂົ້າໃຈແລ້ວ ໄດ້ແນ່ນອນ ແຕ່ວ່າໄດ້ຫຼາຍຫຼືໄດ້ໜ້ອຍ. ຂ້າພະເຈົ້າເຟີມເລີຍ ສະຖິຕິ JDB ປັນຜົນຜ່ານມານີ້ບໍ່ຫຼຸດ 80% ຂອງກຳໄລ. ຢູ່ໃນໜັງສືຊວນເຊື່ອເຮົາລະບຸແຄ່ 50%. ຄັນເຮົາປັນ 50% ໄດ້ບໍ່? ໄດ້, ເພາະວ່າເຮົາກໍໄດ້ໃຫ້ຄຳໝັ້ນສັນຍາວ່າເຮົາຈະປັນ 50% ຕັ້ງຕ່ຳ 50%. ແຕ່ວ່າສະຖິຕິຜ່ານມານີ້ບໍ່ຫຼຸດ 80%. ວ້າວ ກໍປະມານ 500-600 ຕື້ນີ້ເອົາມາປັນຜົນໄດ້ເນາະ. ອັນນີ້ຜູ້ຖືຫຸ້ນເດີມເພິ່ນເຫັນດີໃຫ້ເຮົາແລ້ວ, ເຮົາກໍຈຶ່ງກ້າເວົ້າເຕັມປາກ ແລ້ວກໍກ້າເຟີມຕົວນີ້ນີ້. ຂ້າພະເຈົ້າຄິດວ່າມີຂ່າວດີແນ່ນອນເນາະ ພາຍໃນ 1 ເດືອນ. ສະນັ້ນມັນກໍສະແດງໃຫ້ເຫັນວ່າເຮົາລົງທຶນແຄ່ 1 ເດືອນ ເຮົາໄດ້ຜົນຕອບແທນ 9 ຫາ 10% ແລະ ອີກ 5 ເດືອນ 6 ເດືອນ ເຮົາທຳງົບທຳຫຍັງແລ້ວ ກໍປະມານເດືອນ 5 ເນາະ ເດືອນ 5 ຫຼື ເດືອນ 4 ປີ 2025 ນີ້ ໄດ້ປັນຜົນຂອງງົບ 2025 ນີ້ແນ່ນອນ. ຕົວນີ້ກໍສະແດງວ່າພາຍໃນ 1 ປີນີ້ອາດຈະໄດ້ປັນຢູ່ສອງ ໃນຮອບ 1 ປີທີ່ເຮົາອອກ IPO ນີ້ ອາດຈະໄດ້ຢູ່ສອງຄັ້ງ, ແຕ່ວ່າເຮົາຈະໄປຈັດສັນວ່າເຮົາຈະປັນແບບໃດ. ອັນນີ້ນີ້ປັນແນ່ນອນ. ແລ້ວກໍສະຖິຕິຜ່ານມານີ້ເຮົາບໍ່ເຄີຍຫຼຸດ 80%. ຢ້ຳອີກເທື່ອໜຶ່ງ ກ່ອນເຮົາທີ່ຈະຮັບຮອງໃຫ້ພວກເຮົາເຂົ້າຕະຫຼາດຫຼັກຊັບໃນຄັ້ງນີ້ ທາງ ສຂສ ເພິ່ນກໍຮັບຮອງມານີ້ ເພາະວ່າເຮົາແມ່ນມີຣີພອດລາຍງານ BOL ປະຈຳເດ້ເນາະ, ຄືມັນກໍມີຂໍ້ກຳນົດຕ່າງໆເດ້. ຄືຕອນນີ້ເຮົາກໍໄດ້ຫັກຣີເສີບໄວ້ຕາມກົດໝາຍຮຽບຮ້ອຍລະ 10% ເນາະ. ທອລ ມັນກໍໂທມາ ປານໃດຊິຫັກ ປານໃດຊິຫັກ. ທີ່ຈິງເຮົາຍັງມີວຽກເຮົາຢູ່ຕົວນີ້ນີ້ເນາະ ເພາະວ່າເຮົາຍັງບໍ່ທັນທຳເລື່ອງ IPO ສຳເລັດ. ແຕ່ວ່າເພິ່ນວ່າໃຫ້ຫັກເຂົ້າຄັງສຳຮອງຕາມກົດໝາຍ, ພວກເຮົາກໍຫັກຮຽບຮ້ອຍລະ ຕາມກົດໝາຍ. ພວກເຮົາເຮັດບັນຊີ ຖືວ່າຫັກໄວ້ລະ, ຍັງມີເງິນເຫຼືອເຂົ້າມາປັນຜົນ. ຂ້າພະເຈົ້າກໍເຊື່ອໝັ້ນວ່າປະມານ 9 ຫາ 10% ໄດ້ແນ່ນອນ ຂອງປີຜ່ານມາ ຂອງຊຸມປີຜ່ານມາ ຖືວ່າມັນເປັນກຳໄລສະສົມ. ທີ່ຈິງເພິ່ນບໍ່ປັນກໍໄດ້ ຄືທາງ FA ໄດ້ເວົ້າຫັ້ນເນາະ, ທີ່ຈິງເພິ່ນບໍ່ປັນກໍໄດ້. ເພິ່ນກໍຢາກໃຫ້ທຸກຄົນໂອກາດເວລາມາລົງທຶນ ແລ້ວເຫັນວ່າພວກເຮົາກໍທຸກຢ່າງແມ່ນຈະມີຜົນຕອບແທນເຕີບໂຕໄປນຳກັນແນ່ນອນເນາະ ຕົວນີ້ນີ້. ວ້າວ ຖືວ່າເປັນຂ່າວດີ ເປັນຂ່າວດີ ແລະ ເປັນຂ່າວໃຫຍ່ສຳລັບນັກລົງທຶນທີ່ຟັງໃນມື້ນີ້ເລີຍ, ເພາະວ່າເຊື່ອວ່າຂໍ້ມູນນີ້ແມ່ນເຮົາບໍ່ເຄີຍໄດ້ຮັບຟັງຢູ່ບ່ອນໃດມາກ່ອນ. ຮູ້ສຶກວ່າມື້ນີ້ເປັນມື້ທຳອິດທີ່ວ່ານັກລົງທຶນທີ່ໄດ້ຟັງ. ຂ້າພະເຈົ້າຂໍອະນຸຍາດຣີແຄັບຄືນ ເອົາເຂົ້າໃຈງ່າຍໆ. ສິ່ງທີ່ວ່າທ່ານສາຄອນເວົ້າໄປເມື່ອກີ້ນີ້ກໍຄືວ່າ ຫຼັງຈາກທີ່ວ່າປ່ອຍ IPO ໄປແລ້ວ ນັກລົງທຶນເນາະ ຈະໄດ້ເງິນປັນຜົນຢູ່ສອງຄັ້ງ. ຄັ້ງທີໜຶ່ງແມ່ນມາຈາກເງິນປັນຜົນຂອງປີກາຍນີ້ ທີ່ວ່າເພິ່ນຍັງບໍ່ທັນໄດ້ແບ່ງໃຫ້ຜູ້ຖືຫຸ້ນເດີມ ແລະ ອັນທີສອງກໍແມ່ນກຳໄລທີ່ມາຈາກສົກປີ 2025 ທີ່ວ່າປັດຈຸບັນປີນີ້ ທີ່ວ່າຈະມີການແບ່ງໃນຕົ້ນປີໜ້າ. ສະຫຼຸບງ່າຍໆກໍຄືວ່າ ຖ້າທ່ານຊື້ IPO ໃນມື້ນີ້ ຖ້າຈັບຈອງນີ້ເນາະ ບໍ່ຮອດປີ ທ່ານຮັບເງິນປັນຜົນໄປແລ້ວສອງຄັ້ງ. ສະແດງໄດ້ເຖິງ ເວົ້າເຖິງຄວາມໝັ້ນຄົງທາງດ້ານການເງິນ ແລ້ວກະສ້າງຄວາມເຊື່ອໝັ້ນໃຫ້ແກ່ຜູ້ນັກລົງທຶນຂອງເຮົາທຸກໆທ່ານ. ຖືວ່າມື້ນີ້ເປັນຂ່າວດີ. ຂອບໃຈທ່ານສາຄອນຫຼາຍໆ ທີ່ວ່າແບ່ງປັນຂໍ້ມູນດີໆແບບນີ້. ໂດຍ ຂອບໃຈຫຼາຍໆ.